ໃນລະຫວ່າງວັນທີ 1 ຫາ 3 ເມສາທີ່ຜ່ານມານີ້, ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງວຽງທອງ ແຂວງບໍລິຄຳໄຊ, ສະຫະພັນແມ່ຍິງແຂວງບໍລິຄຳໄຊໄດ້ຈັດຝຶກອົບຮົມວຽກງານສ້າງຄວາມເຂັ້ມແຂງວຽກງານການນຳພາໃຫ້ສະຫະພັນແມ່ຍິງສີ່ເມືອງຄື ເມືອງບໍລິຄັນ, ຄຳເກີດ, ວຽງທອງ ແລະ ໄຊຈຳພອນ. ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ວິລະພອນ ພົມມະວົງສາ ຮອງປະທານສະຫະພັນແມ່ຍິງແຂວງ, ມີຄະນະບໍລິຫານງານສະຫະພັນແມ່ຍິງທັງສີ່ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຄົ້ນຄວ້າເຊື່ອມຊຶມບັນດາເອກະສານຕ່າງໆ ເປັນຕົ້ນແມ່ນ ເອກະສານພາວະການເປັນຜູ້ນຳ, ກົດໝາຍຄວາມສະເໝີພາບຍິງຊາຍ, ວຽກງານຫ້ອງການ, ແນວທາງນະໂຍບາຍຂອງພາກລັດຕໍ່ວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຄວາມຮູ້ກ່ຽວກັບບົດບາດຍິງຊາຍ, ຄວາມຮູ້ພື້ນຖານກ່ຽວກັບພິທີການທູດ, ວຽກງານການສ້າງຄອບຄົວ ແລະ ບ້ານແມ່ຍິງ 3D ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງ, ວຽກງານຂໍ້ແຂ່ງຂັນ 3D, ເຕັກນິກໃນການໃຫ້ເອກະສານທາງການ, ວຽກງານກວດກາຂອງສະຫະພັນແມ່ຍິງແຕ່ລະຂັ້ນ, ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ, ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ການຂຽນຂ່າວ ແລະ ບົດຄອບຄົວຕົວແບບ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ທົບທວນຄືນກ່ຽວກັບເນື້ອໃນການສຳມະນາ, ວາງແຜນຈັດສັນເອກະສານທີ່ກ່ຽວຂ້ອງໃຫ້ແມ່ຍິງສີ່ເມືອງ ເພື່ອນຳໄປໂຄສະນາເຜີຍແຜ່ໃຫ້ບ້ານ. ຈຸດປະສົງການຝຶກອົບຮົມໃນຄັ້ງນີ້ ເພື່ອເປັນການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ 2020 ຫາປີ 2025 ໃນຫ້າແຜນງານ 21 ໂຄງການ, ແຜນງານທີ 2 ພັດທະນາຊັບພະຍາກອນມະນຸດ ແລະ ເປັນການຍົກສູງຄວາມສາມາດຂອງເອື້ອຍນ້ອງແມ່ຍິງ ໃນການນຳພາຊີ້ນຳວຽກງານແມ່ຍິງໃນຄວາມຮັບຜິດຊອບຂອງຕົນໃຫ້ໄປສູ່ຈຸດໝາຍ ແລະ ເປັນຕົວແບບທີ່ດີ, ສົ່ງເສີມແມ່ຍິງໃຫ້ມີພາວະການເປັນຜູ້ນຳຫຼາຍຂຶ້ນກວ່າເກົ່າ.